ເຮົາມາຕໍ່ ເຮົາຊິໄປ ຊິປີນຂຶ້ນໜ້າຜາເດີບັດນີ້. ພໍ່ ໄປຜາແດງຜາດັງຖືກວ່າເສັ້ນນີ້? ໄປ ມັນໄປເສັ້ນນີ້ເຮົາບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນພູແມ່ນບໍ່? ຂຶ້ນພູລະ ຊັນຫຼາຍ ແຕ່ວ່າມັນໄກ ມັນໄກ ບ່ອນໂຕນີ້ນີ້ໄປນີ້ ພໍດີຂຶ້ນໄປຕາມບ່ອນໂນນກາຍພູຊ້າງມາຫັ້ນນະ. ບັດນີ້ເຮົາໄດ້ແວ່ໝ່ອງຫ້ວຍບໍ່? ໄປເສັ້ນນີ້ ໝ່ອງເຮົາພັກ ໝ່ອງຫ້ວຍທີ່ເຮົາລົງຈາກຜາແດງຜາດັງຫັ້ນນະ. ສອດຢູ່ຫວາ? ສອດ ສອດ ເສັ້ນນີ້ແຫຼະ ເສັ້ນນີ້ເຂົາໄປ ສ່ວນຫຼາຍເຂົາໄປເສັ້ນນີ້. ອໍ ຫັ້ນເດ້ເຂື່ອນ. ເຫັນບໍ່? ຈະໃຫຍ່ແລ້ວບໍ່? ອາຈານແສງດອນວ່າບໍ່ແມ່ນຫ້ວຍໂຕນີ້ ແມ່ນຫ້ວຍນີ້ລະ. ແມ່ນແລ້ວກໍຫ້ວຍມີຝັ່ງດຽວ. ຜູ້ເພິ່ນລົງທາງເອງເນາະ. ໂອ້ ບໍ່ ທາງຫຼັງ ເສື້ອໄດ້ພູເກົ້ານາງພໍ່ອອກ ທາງຫຼັງຫຼືທາງໜ້າ? ໂຕນີ້ບໍ່ ພູເກົ້ານາງຫຼືທາງຫຼັງເຮົາ? ໂອ້ ອັນນີ້ພູກາງບໍ່? ພູຟ້ານີ້ພູເກົ້ານາງ ໂຕນີ້ສະຫຼາຍເຂົາເອີ້ນພູຜາດາງ ພູເຂົາຄວາຍ. ໄປຕາມທາງ ໂຕນີ້ນີ້ຖ້າໄປນັ້ນແຫຼະ ໄປຕາມອັນນັ້ນແຫຼະ ບໍ່ມີບ່ອນນັ້ນແຫຼະ ມີແຕ່ ມີແຕ່ເສັ້ນດຽວນີ້ບໍ່? ສຸດຄ້ອຍ ສຸດຄ້ອຍແລ້ວມັນແຍກຫົວມື ອາຈານເຂົາ ຜູ້ກໍຊິຮູ້ທີ່ວ່າເຂົາໄດ້ໄປ. ເສັ້ນນີ້ໄປຜາແດງຜາດັງໄດ້ເລີຍ ເຮົາບໍ່ຕ້ອງໂງ່ກັບຄືນ. ໃສ? ອໍ ຄັນເຮົາມາຂຶ້ນຈາກໝ່ອງແຕ່ງກິນແມ່ນບໍ່? ໂອ້ ສອດນີ້ເນາະ ໝ່ອງເຮົາພັກ ນີ້ເສັ້ນນີ້. ໂອ້ ເຮົາຊິໄປເນາະ. ເຮົາຊິໄປຜາ ແຕ່ເສັ້ນນີ້ຊິໄປຜາແດງຜາດັງ ແຕ່ເຮົາບໍ່ໄປ ບໍ່ຮອດ ແຕ່ເຮົາຊິປີນແຕ່ເທິງພູນີ້ ແລ້ວຊິໄປເບິ່ງຫ້ວຍ ຫ້ວຍຊາວາ. ແຕ່ບໍ່ຮູ້ຊິເປັນຈັ່ງໃດ. ແລ້ວບໍ່ຂອງອາຈານ? ຮະ? ໂອ້ ຕັດໄມ້ກ້ອນເຖົ້າສາມສີ່ອັນ ເອົາລິບຫົວເດີ. ເພິ່ນຊິໄດ້ຍິນຢູ່ບໍ່ເນາະ? ເຮົາໄປສາມເສັ້ນນີ້. ອັນນີ້ສັ້ນ ເຮັດຍ່າງເລີຍໄປເດີ ເອງແມ່ນບໍ່? ເຫັນພວກນີ້ຂຶ້ນ ເຫັນພວກນີ້ຂຶ້ນກໍເລີຍຂຶ້ນມາໃໝ່. ໂອ້ ໂອ້ ຄິດວ່າບໍ່ໄປແລ້ວຊັ້ນເນາະ. ໂພດ ມັນເປັນທາງນ້ຳເລີຍນີ້. ຮະ? ແຕ່ເມື່ອກີ້ ຮະ? ໝູນປາສຸດນັ້ນເນາະ. ໝູນປາສຸດນັ້ນ ໂອ້ ສຸດຍອດ. ຄູບາອາຈານນຳຫຼັງ. ຫັກຫຼົບເດີ ຫັກຊ້າຍເດີ. ໂອ້ຍ ຫັກຊ້າຍບໍ່ໄດ້ຕິ ຂວາແມ່ນບໍ່? ໄປນີ້ ຫັກຂວາຢ່າງດຽວແມ່ນບໍ່ນີ້? ແມ່ນ ຂຶ້ນມື້ນັ້ນນະ. ອໍ ຄົນປ່າຂຶ້ນນະ ເພາະວ່າຫັກຊ້າຍແລ້ວຊັ້ນ. ຄືເລີຍ. ໂອ້ ກົກໄຮຕົວນີ້ເນາະ ໃຫຍ່ອີ່ຫຼີ. ໂອ້ ໂອ້ ເກັ່ງໆແທ້. ສາທຸ ສາທຸ ແມ່ນບໍ່? ໂອ້ ແມ່ນວ່າເພິ່ນກໍເກັ່ງ. ນີ້ໄປຕາມທາງນີ້ເນາະ. ໄມ້ຄືບໍ່ຟ້າຂະດອກ ເທົ່ານີ້ກົກຕາວຫຼາຍໂພດ. ໂອ້ ນີ້ກົກຕາວ ໂຊກດີພໍ່ອອກເພິ່ນບໍ່ມາ ຄັນເພິ່ນມາຊິຄັນແຂ້ວ ເພິ່ນຢາກອັນນີ້ ນີ້ກົກຕາວ ນີ້ແຫຼະກົກນີ້ ມັນສັ່ນໄດ້ໃດ໋ ນີ້ ໂອ້ ກຳລັງດອກ ຕົວນີ້ກຳລັງດອກ ຕາຕົວນີ້ເດ້ ມັນຫຼົ່ນ ໂຕມັນແກ່ ໂອ້ ຊິຫຼົ່ນລະ ກຳມະວິທີເອົາມັນຍາກອີ່ຫຼີ ຫອບເລີຍ ໃກ້ໆແລ້ວ ໃກ້ຊິຮອດແລ້ວນີ້ ເຫັນບໍ່ ແຈ້ງຈັງປາງຢູ່ເທິງ. ໃກ້ຊິສັ່ງເມ ໃກ້ຊິຮອດເສັ້ນໄຊແລ້ວເນາະ ເຮົາເບິ່ງ ຖ້າວ່າມັນບໍ່ຕົວະໄດ໋ລະ ທຳມະຊາດ ເຮົາເບິ່ງຄືຈັ່ງວ່າເຫັນແລະແຈ້ງ ໃກ້ຊິຮອດຊິຕັງເມແລ້ວ. ໂອ້ ແຖວນີ້ມີກໍໄຜ່ເດ້ ໃກ້ອີ່ຫຼີເດ້ນີ້. ໜໍ່ໄມ້ໄລ່ ໂອ້ ໃກ້ຊິຮອດເສັ້ນໄຊແລ້ວ ເບິ່ງພໍ່ແມ່ຂາວ ຮະ ກໍຖາມວ່າທົນບໍ່ ມັນກະເທີນແຫຼະ ມັນຕົກຄະໄດພາໂຈນນະ ຂະນ້ອຍວ່າ ບໍ່ທົນກໍຈະເປັນແຫຼະ ເພິ່ນວ່າຢູ່ ແມ່ອອກເພິ່ນ ແມ່ຕູ້ເຖົ້າຍ່າງມາໄດ້ ຊິໄດ້ແລ້ວ 60 ເນາະ 60 70. ມັນຂຶ້ນກັບຄູບາອາຈານເດ້ອາຈານ ໄປນຳຄູບາອາຈານທີ່ຍ່າງກໍຍ່າງໄດ້ ຄືປູ່ສະຫວັນຄຳ ປີລາວອາຍຸ 71 ຂຶ້ນພູຈະພາຈອງຫັ້ນ ຕັ້ງແຕ່ບ່າຍຕີ 2 ພວກແມ່ອອກໄປກໍນັບແຕ່ 60 ຄືກັນນີ້ກໍໄດ້ 60 ປີ 60 ປີ ແຕ່ຕີ 2 ໄປພາຈອງ ຮອດ 7 ໂມງ ຂຶ້ນພູ ອູ້ ອູ້ ໂອ້ ລ້ຽວຂວາເດີ ລ້ຽວຂວາເດີ ມາຮອດເທິງນີ້ລ້ຽວຂວາເດີ. ຖ້າລ້ຽວຊ້າຍໄປຜາໄດຜາດ່າງ ນີ້ໄປຜາໄດຜາດ່າງເດີ ທາງນີ້ ທາງເຮົານີ້ຊິໄປເບິ່ງນ້ຳຕົກ ຫົວນ້ຳຕົກ. ເປັນຈັ່ງໃດຄູບາເປດ ຄັກບໍ່? ໂອ້ຍ ເອົ້າ ເຮົາຊິມື່ນເອງເລີຍບັດນີ້. ນີ້ລ້ຽວຂວາໄປເລື້ອຍໆ. ເອົ້າ ມື່ນອີ່ຫຼີໂຕນີ້. ຮອດເສັ້ນໄຊ. ໂອ້ ໄດ້ຍິນທາງນ້ຳແລ້ວເດ້ນີ້. ມາເດີເດີ. ຊິຕັງເມ ຊິຕັງເມ ຊະນະແລ້ວ ຮອດແລ້ວ ຮອດແລ້ວ ຮອດແລ້ວ. ໂອ້ ທາງນີ້ມັນຊັນໂພດ ມາພໍ້ກັນຢູ່ໝ່ອງນີ້. ຫົວນ້ຳຕົກໝ່ອງນີ້. ໂອ້ ຖ້າຊິໄປຜາໄດຜາດ່າງກໍມາເສັ້ນນີ້ກໍໄດ້ ເສັ້ນຫວ່າງຫັ້ນ ເສັ້ນລ້ຽວຊ້າຍ ແຕ່ວ່າມັນຊິໂຄ້ງ ແຕ່ວ່າບໍ່ຄ່ອຍມີພູເດ້ ແຕ່ວ່າໂຄ້ງ ໄກພໍອອກແລ້ວວ່າ ຖ້າເຮົາໄປເສັ້ນນັ້ນກໍໃກ້ໆ ເຮົາຂຶ້ນຈາກໝ່ອງເຮົາລ້ຽວຊ້າຍຄືກັນ ລ້ຽວຊ້າຍໄປທາງພຸ້ນ ໝ່ອງທາງເຮົາມາພຸ້ນ ດັ່ງທີ່ຄລິບຕົ້ນໆເນາະ ອາຈານກໍອັດຄລິບໄວ້ແລ້ວ. ໄປທາງໃດ? ບາດນີ້ກໍລ້ຽວຊ້າຍ ລ້ຽວຂວາຢ່າງດຽວ ລ້ຽວຂວາຢ່າງດຽວເດີ ລ້ຽວຊ້າຍບໍ່ຖືກ ໄປຕົງບໍ່ຖືກ ຕ້ອງຫັກຂວາຢ່າງດຽວ. ມາເດີ ເດີ ທາງພີ້ເດີ. ເຂົາເຈົ້າກໍບໍ່ຜູກຜ້າເນາະ ໝ່ອງຫັ້ນ ມາຜູກອີ່ພີ້. ໂອ້ ທາງທາງນີ້ກໍຈະຍາກ ນ້ຳຕົກຫັ້ນ ສຽງດັງບຶ້ມໆໆ. ນີ້ເບິ່ງໄປເລື້ອຍໆ ແຕ່ວ່າພໍ່ອອກເພິ່ນຢ້ານບໍ່ໝັ້ນໃຈ ເພິ່ນກໍເລີຍບາກເລີຍ ບາກໄມ້ໄປອີກ. ຮອດເທິງລະພຽງອີ່ດີພູນີ້ ອັນນີ້ຢູ່ເທິງຫຼັງພູເດ້ ຫຼັງນ້ຳຕົກພຸ້ນນະ ບໍ່ໄດ້ຍິນສຽງແລ້ວ. ນີ້ ຜ້າທີ່ເພິ່ນມັດໄວ້ ເພາະວ່າເພິ່ນບາກໄມ້ ເພິ່ນຖາກ ແມ່ນບາກຖາກ ເພິ່ນຖາກໄມ້ນີ້ ທຳສັນຍະລັກໃຫ້ຄົນຕາມເດ້. ອັນນີ້ຄືສັນຍະລັກຂອງຄົນໄປນຳທາງ. ໂອ້ ໂຕນີ້ມີບອກຄວາຍເດ້. ໂອ້ ນີ້ເພິ່ນຖາກໄມ້ແລ້ວ ໄປຕາມນີ້. ໂອ້ ສຽງນ້ຳຕົກເນາະ ເນາະ. ນີ້ເຊືອກທີ່ເພິ່ນມັດໄວ້ເດີ. ເພິ່ນຖາກໄວ້ຮຽບຮ້ອຍແຖວນີ້. ໂອ້ ມາຮອດພີ້ແລ້ວ ໃກ້ໆແລ້ວ ສຽງນ້ຳຕົກນີ້ ສຽງດັງແຮງ. ນີ້ ຢູ່ໝ່ອງນີ້ມັນຊື່ອີ່ຫຼີນີ້ ຊື່ໝ່ອງເຮົາຊິພັກພ້ອມ. ນີ້ ນີ້ ເຮົາເບິ່ງນີ້ ໂອ້ ສັນຍະລັກນີ້ເນາະ ສັນຍະລັກຕົວເກົ່າເດີ. ໂອ້ ເກັ່ງຂະໜາດເນາະ ສາທຸ. ອາຈານຄືວ່າໄປອັນນ່າ ພູເຂົາຄວາຍປີນັ້ນ ກະລາງໆຢູ່. ແມ່ນໆໆ ໄດ້ເນາະ. ໂອ້ ແມ່ຈົວເພິ່ນຄືຊິອາບນ້ຳແລ້ວເນາະ ເນາະ. ນີ້ ເພິ່ນມັດໄວ້ແລ້ວນີ້ ໃກ້ຊິຮອດແລ້ວນີ້. ອັນນີ້ເຮົາຮອດຫ້ວຍ ແຕ່ວ່າບໍ່ໄດ້ຢູ່ໝ່ອງນ້ຳຕົກເນາະ. ຮະ ເຈົ້ານ້ອຍຫັ້ນນະ. ໂອ້ ໂອ້ ຫ້ວຍ ນີ້ເຮົາເຫັນຫ້ວຍແລ້ວ. ໂອ້ ເຈົ້ານ້ອຍອາບນ້ຳແລ້ວ. ຄູບາອາຈານເພິ່ນຊິໄປທາງໃດເນາະ ທາງນັ້ນ ຊິຂ້າມໄປເບື້ອງນັ້ນບໍ່? ໂອ້ ໂອ້ ມັນຕົກໝ່ອງນີ້ບໍ່ພໍ່? ອັນນີ້ເຮົາມາຮອດຫ້ວຍແລ້ວເນາະ ຮອດຫ້ວຍແລ້ວ ຊະນະແລ້ວ. ອັນນີ້ຫ້ວຍຕົວນີ້ ໂອ້ ສຸດຍອດຢູ່ເທິງ. ເຮົາເບິ່ງນ້ຳຕົກຢູ່ລຸ່ມຫັ້ນລະ ດຽວຄລິບຕໍ່. ອ້າວ ຈົບພຽງເທົ່ານີ້ເນາະ.